ສະບາຍດີບັນດາທ່ານຜູ້ມີສິດເລືອກຕັ້ງໃນທົ່ວແຂວງຈຳປາສັກທີ່ນັບຖື. ຂ້າພະເຈົ້າ ປອ ບຸນຍະເດດ ທອງສະຫວັນ ໃນນາມຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ໝາຍເລກ 9 ຂໍສະແດງຄວາມຮູ້ບຸນຄຸນ ແລະກໍຂອບອົກຂອບໃຈການຈັດຕັ້ງ ຕະຫຼອດຮອດພໍ່ແມ່ປະຊາຊົນທຸກຖ້ວນໜ້າ ທີ່ຍາມໃດກໍໄດ້ສະໜັບສະໜູນຂ້າພະເຈົ້າມາໂດຍຕະຫຼອດ. ໃນບັ້ນເລືອກຕັ້ງນີ້ ຫາກຂ້າພະເຈົ້າໄດ້ຮັບການເຊື່ອໝັ້ນໃຫ້ເປັນຕົວແທນຂອງປະຊາຊົນເຂົ້າໄປນັ່ງໃນສະພາແຫ່ງຊາດອັນຊົງກຽດນີ້ ຈະເປັນຂົວຕໍ່ໃຫ້ແກ່ພໍ່ແມ່ປະຊາຊົນກັບພາກລັດ, ພັກ ແລະ ລັດຖະບານ ໃນນາມຕົວແທນຂອງປະຊາຊົນ. ຂ້າພະເຈົ້າຈະສົມທົບຄວາມຮູ້ຄວາມສາມາດເຂົ້າໃນການລົງຕິດຕາມ, ກວດກາການຈັດຕັ້ງປະຕິບັດກົດໝາຍຕ່າງໆ, ນິຕິກຳ ແລະກະແຜນພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນການຜັນຂະຫຍາຍມະຕິ 04 ຂອງກົມການເມືອງສູນກາງພັກຫັ້ນ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະກະບັນຫາປາກທ້ອງ, ບັນຫາສິນຄ້າທີ່ມີຜົນກະທົບໄວຕໍ່ຊີວິດການເປັນຢູ່ຂອງປະຊາຊົນ, ໂດຍການຊຸກຍູ້ການຜະລິດເປັນສິນຄ້າທົດແທນການນຳເຂົ້າໃຫ້ກຸ້ມຕົນເອງ ຈົນເຫຼືອເພື່ອຂາຍພາຍໃນ ແລະ ຕ່າງປະເທດ ເພື່ອເຮັດໃຫ້ປະຊາຊົນໄດ້ຢູ່ດີກິນດີ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າກໍຂໍຮຽກຮ້ອງຜູ້ທີ່ມີສິດເລືອກຕັ້ງເຂົ້າມາໃຊ້ສິດຕົນເອງຢ່າງພ້ອມພຽງໃນມື້ວັນທີ 22 ກຸມພາ 2026 ນີ້. ຢ່າລືມເບີ 9 ເດີ. ຂໍຂອບໃຈ.